ຫຼັງຈາກທີ່ເຮົາສະໝັກເປັນສະມາຊິກເປັນທີ່ຮຽບຮ້ອຍແລ້ວເນາະ, ຂັ້ນຕອນຕໍ່ໄປກໍຄືເປີດບັນຊີ MT5 ແລ້ວແນະນຳວິທີການຝາກເງິນໃນຄລິບນີ້. ອັນດັບແລກເລີຍເນາະ, ກ່ອນທີ່ເຮົາຈະຝາກເງິນ, ເຮົາຈະຕ້ອງເປີດບັນຊີ MT5 ກ່ອນ, ກໍຄືບັນຊີຈິງນັ້ນເອງເນາະ, ກໍຄືຕົວນີ້ເນາະ. ເຮົາຈະຕ້ອງເປີດບັນຊີ MT5 ບັນຊີຈິງກ່ອນ, ເພາະວ່າເວລາທີ່ເຮົາຝາກເງິນເຂົ້າໄປ, ມັນຈະເຂົ້າບັນຊີ MT5 ໂດຍຕົງເລີຍເນາະ. ມັນຈະບໍ່ໄດ້ເປັນຄືລະບົບເກົ່າເນາະ, ທີ່ມີການຝາກເຂົ້າໄປຈະຢູ່ wallet ກ່ອນ, ແລ້ວຕ້ອງມີການຍ້າຍໂອນພາຍໃນເຖິງຈະເຂົ້າເທຣດໄດ້ເນາະ. ແຕ່ນີ້ຄືມັນຈະເຂົ້າບັນຊີ MT5 ໂດຍຕົງເລີຍເນາະ. ເພື່ອເປັນການບໍ່ເສຍເວລາເນາະ, ເຮົາກົດເຂົ້າໄປເລີຍ, ກົດຄຳວ່າບັນຊີຈິງເນາະ. ແລ້ວເຮົາເລືອກເນາະ, ອັນດັບແລກກໍ MT5 ເນາະ. ຕົວທີສອງກໍຄືມັນມີແຄ່ອັນດຽວເນາະ, ACI Standard ລາວ ແລ້ວກະ Leverage ເນາະ, ມັນມີ 1 ຕໍ່ 500 ຫາ 1 ຕໍ່ 1000 ເນາະ. ອັນນີ້ແລ້ວແຕ່ຄວາມສະດວກຂອງໃຜມັນ ຫຼື ຄວາມມັກຂອງໃຜມັນເນາະ, ກໍຄື Leverage ສູງກໍຈະຍິ່ງອອກໄມ້ໄດ້ຫຼາຍ, ເທຣດໄດ້ຄ່ອນຂ້າງວ່າໂອເວີເນາະ. ແຕ່ກໍຕ້ອງເບິ່ງເຖິງຄວາມສ່ຽງທີ່ຕົວເອງສາມາດຄວບຄຸມໄດ້ເນາະ. ພຽງເທົ່ານີ້ເນາະ, ເຮົາກໍກົດຕົກລົງເລີຍ. ສ່ຳນີ້ກໍຖືວ່າເປັນອັນສຳເລັດເສັດສິ້ນເນາະ. ເຫັນບໍ່? ກໍຄືບັນຊີເຮົາຈະໂຜ່ຂຶ້ນມາແບບນີ້, ໝາຍຄວາມວ່າເຮົາມີບັນຊີ MT5 ແລ້ວເນາະ. ແລ້ວຂັ້ນຕອນຕໍ່ໄປກໍຄືເຮົາຈະຕ້ອງກົດເຂົ້າໄປເພື່ອທຳການຣີເຊັດລະຫັດຜ່ານກ່ອນເນາະ. ລະຫັດຜ່ານກໍຄືຕົວນີ້, ເຮົາຈະຕ້ອງກົດໂຕທີ່ເປັນຮູບກະແຈຂຽນວ່າຣີເຊັດລະຫັດຜ່ານນີ້ເນາະ, ກົດເຂົ້າໄປໄດ້ເລີຍ. ອັນດັບແລກເນາະ, ປະເພດລະຫັດຜ່ານ ໃຫ້ເຮົາກົດຄຳວ່າລະຫັດຜ່ານຫຼັກ. ລະຫັດຜ່ານບາດນີ້ ເຮົາຕ້ອງໃຊ້ໃຫ້ຄົບຕາມທີ່ມັນສ້າງເງື່ອນໄຂໄວ້ເນາະ. ຢ່າງເຊັ່ນວ່າ ພິມໃຫຍ່ໂຕໜຶ່ງ ແລະ ພິມນ້ອຍເນາະ ແລະ ມີຕົວເລກ ແລະ ມີສັນຍະລັກເນາະ. ສັນຍະລັກອີ່ຫຍັງກໍໄດ້ ແອັດ ແຮັຊແທັກ ດອນລາ ຫຼື ຫານ ເປັນດອນລາກໍແລ້ວກັນເນາະ. ປຶ້ມ ນະ ແລ້ວເຮົາໃສ່ອີກເທື່ອໜຶ່ງເນາະ. ດອນລາ ແລ້ວກໍກົດຕົກລົງ. ນະ ພຽງເທົ່ານີ້ເນາະ ກໍຖືວ່າບັນຊີ MT5 ເຮົາໄດ້ທຳການຣີເຊັດລະຫັດຜ່ານເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກທີ່ເຮົາຣີເຊັດລະຫັດຜ່ານຮຽບຮ້ອຍແລ້ວເນາະ, ຫຼັງຈາກນັ້ນໃຫ້ເຮົາໄປລັອກອິນໄວ້ຖ້າເລີຍ, ກໍຄືໃຫ້ເຮົາກົດກັບຄືນເນາະ ແລ້ວເຂົ້າໄປທີ່ແອັບ MT5 ຕົວນີ້ເນາະ. ບັດນີ້ເຮົາກົດເຂົ້າໄປ ແລ້ວມາກົດຢູ່ທີ່ສາມຂີດນີ້ເນາະ. ນີ້ ສາມຂີດນີ້ ກົດເຂົ້າໄປ ແລ້ວກົດຄຳວ່າຈັດການບັນຊີເນາະ. ຫຼັງຈາກນັ້ນມັນຈະມີໝາຍບວກຢູ່ເທິງນີ້ເນາະ, ໃຫ້ເຮົາກົດໝາຍບວກເພື່ອທີ່ຈະເພີ່ມບັນຊີເຂົ້າໄປເນາະ, ແລ້ວເຮົາເສີດຫາໂບຣກເກີ ACI. ພິມເຂົ້າໄປເລີຍວ່າ ACI ເນາະ, ແລ້ວມັນກໍຈະໂຊຂຶ້ນມາເນາະ. ໃຫ້ສັງເກດດີໆວ່າແມ່ນໂຕນີ້ເນາະ, ໂຕທີ່ມັນຂຽນວ່າ ACI Trading Ltd ເນາະ. ໂຕນີ້ຄືເປັນໂບຣກເກີ ACI ເນາະ, ເຮົາຈະຕ້ອງກົດໂຕນີ້ເທົ່ານັ້ນເນາະ. ໂຕທີສອງ ກົດເຂົ້າໄປເລີຍ ແລ້ວຫຼັງຈາກນັ້ນເນາະ ເຮົາກໍເອົາເລກ MT5 ຫວ່າງກີ້ນີ້ ບັນຊີ MT5 ເມື່ອກີ້ນີ້ເນາະ ກັບລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ ກອກໃສ່ໄດ້ເລີຍ. ຢ່າງເຊັ່ນວ່າເລກ MT5 ຂອງເຮົາກໍຄື 500081 ເນາະ, ພິມໃສ່ເລີຍ 500081 ແລ້ວກໍລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ເນຍ ຄື ປຶບ ຫຼັງຈາກເຮົາກອກຮຽບຮ້ອຍແລ້ວເນາະ ໃຫ້ເຮົາກົດລົງຊື່ເຂົ້າໃຊ້ໄດ້ເລີຍເນາະ. ປຶບ ລໍຖ້າແປັບໜຶ່ງ ແລ້ວມັນຈະໂຊຂຶ້ນມາແບບນີ້ເນາະ ໃຫ້ເຫັນຕົວເລກ ຕົວເງິນເນາະ ທີ່ມັນມີ 0.00 ໂດລາເນາະ Access Server ເນາະ. ຖ້າມັນເປັນສະແດງຍອດເງິນແບບນີ້ ສະແດງວ່າໄດ້ແລ້ວເນາະ, ແຕ່ຄັນມັນຂຶ້ນບອກວ່າໄມ່ມີການເຊື່ອມຕໍ່ ກໍສະແດງວ່າລະຫັດຜ່ານເຮົາຜິດເນາະ, ໃຫ້ເຮົາຕ້ອງໄດ້ກັບໄປກວດສອບເບິ່ງອີກວ່າລະຫັດຜ່ານເຮົາຖືກຕ້ອງແລ້ວຫຼືບໍ່ເນາະ. ນີ້ເຮົາລັອກອິນຮຽບຮ້ອຍລະ, ທີ່ເຫຼືອກໍສາມາດເຂົ້າເທຣດໄດ້ເລີຍເນາະ. ແຕ່ຢ່າລືມເນາະວ່າເຮົາຢາກເທຣດຄູ່ເງິນໃດ ເຮົາຕ້ອງໄປເສີດພ້ອມເນາະ. ດຽວຈະບອກວິທີການເສີດເລີຍ. ເຮົາຕ້ອງກົດເຂົ້າມາຕົວນີ້ກ່ອນເນາະ, ຕົວທີ່ຂຽນວ່າ Quotes ເປັນຄູ່ເງິນຕ່າງໆເນາະ, ແລ້ວມາກົດຕົວນີ້ພ້ອມ. ຫຼັງຈາກມາຢູ່ໜ້ານີ້ ເຮົາກົດໝາຍບວກນີ້ ເພື່ອທີ່ຈະເພີ່ມຄູ່ເງິນເຂົ້າໄປເນາະ. ທອງຄຳ ຢ່າງເຊັ່ນວ່າເທຣດທອງຄຳເນາະ, ພິມເຂົ້າໄປ ພິມເຂົ້າໄປວ່າ XAU ນະ ນີ້ XAUUSD.A ເນາະ. ຕົວນີ້ເຖິງຈະເປັນຂອງໂບຣກ ACI ເນາະ, ຈະຕ້ອງເປັນຕົວນີ້. ຫຼັງຈາກນັ້ນເຮົາກົດເຂົ້າໄປເລີຍ. ຫຼັງຈາກນີ້ເຮົາຕິກແລ້ວປຶບເນາະ, ເຮົາກົດກັບໄດ້ເລີຍ. ແລ້ວມັນຈະມາໂຊຢູ່ໜ້ານີ້ເນາະ, ລຸ່ມສຸດ XAUUSD ເນາະ. ແລ້ວກົດເຂົ້າໄປ ແລ້ວກົດຄຳວ່າກຣາຟເນາະ. ເທົ່ານີ້ກໍຖືວ່າກຽມເທຣດໄດ້ເລີຍເນາະ, ເປັນຄູ່ເງິນທອງຄຳ. ແລ້ວຫຼັງຈາກນີ້ເນາະ ເຮົາສາມາດທຳການຝາກເງິນໄດ້ເລີຍ, ກໍຄືປຸ່ມນີ້ເນາະ ມັນຈະມີໂຜ່ຂຶ້ນມາຕັ້ງແຕ່ແລກເລີຍເນາະ, ຝາກເງິນ ຖອນເງິນຢູ່ນີ້ໝົດເນາະ. ເຮົາສາມາດທຳການຝາກເງິນເຂົ້າໄປໄດ້ເລີຍ. ກົດເຂົ້າໄປເນາະ ແລ້ວມັນຈະມີຄຳວ່າໂອນເງິນຜ່ານທະນາຄານ ປຶບເນາະ. ແລ້ວບັນຊີຝາກເນາະ ເຮົາສາມາດຕິກເພື່ອເລືອກບັນຊີທີ່ເຮົາເປີດເມື່ອກີ້ນີ້ ທີ່ເປັນບັນຊີ MT5 ເນາະ, ເພາະວ່າເວລາເຮົາຝາກມັນຈະເຂົ້າບັນຊີ MT5 ໂດຍຕົງເລີຍ ແລະ ສາມາດເທຣດໄດ້ເລີຍເນາະ. ຈຳນວນເງິນຝາກ ສົມມຸດວ່າເຮົາຝາກໄປຢູ່ທີ່ 1,000 ໂດລາ. ອັນນີ້ຄືຈຳນວນທີ່ເຮົາຈະຝາກເນາະ. ແລ້ວສົມມຸດວ່າເຮົາຈະຝາກເປັນກີບຫຼືໂດລາເນາະ, ໃຫ້ເຮົາເລືອກຢູ່ທີ່ສອງຊ່ອງນີ້ເນາະ. ມັນມີກີບກັບໂດລາ. ສົມມຸດວ່າເຈົ້າຊິຝາກກີບເນາະ, ຖ້າຈະຝາກກີບ ໃຫ້ກົດຄຳວ່າກີບ ແລ້ວມັນຈະໂຊຕົວເລກຈຳນວນເງິນໃຫ້ເລີຍວ່າ ເຮົາຕ້ອງໂອນເທົ່າໃດໃນເຣດຂອງໂບຣກເກີ, ກໍຄື 1,000 ໂດລາ ກໍຖືກຢູ່ທີ່ 21,600,000 ກີບເນາະ. ຄັນໂດລາເດ ປຶບ ເຮົາກໍໂອນ 1,000 ໂດລາ ກໍຄືຈົບເນາະ. ຍົກຕົວຢ່າງວ່າເຮົາໂອນກີບຊະ ປຶບ ຫຼັງຈາກນັ້ນເນາະ ເຮົາເລືອກຈຳນວນໄວ້ແລ້ວວ່າເຮົາຈະໂອນເທົ່ານີ້ ກໍຄື 21,600,000 ເນາະ. ແລ້ວໃຫ້ເຮົາມາກົດຄຳວ່າໂຕລາຍລະອຽດນີ້ ເພື່ອຫຍັງ? ເພື່ອທີ່ຈະເອົາ QR code ເນາະ ແຄປໜ້າຈໍແລ້ວເອົາໄປສະແກນ ທຳການໂອນເນາະ ໃຫ້ຄົບຈຳນວນ ແລ້ວແຄປໜ້າຈໍໄວ້ ໃນການໂອນປຶບ ເຮົາຈະຕ້ອງແຄປໜ້າຈໍ ແຄປສະລິບໄວ້ ເພື່ອທີ່ຈະມາໃບເສັດຮັບເງິນໂອນເນາະ. ເຮົາຈະຕ້ອງ choose file ເຂົ້າໄປ ແລ້ວເລືອກສະລິບການໂອນຫວ່າງກີ້ນີ້ເນາະ ໃສ່. ຫຼັງຈາກໃສ່ແລ້ວປຶບ ໝາຍເຫດນີ້ເຮົາຈະໃສ່ຫຼືບໍ່ໃສ່ກໍແລ້ວແຕ່ເນາະ, ອັນນີ້ແລ້ວແຕ່ເຮົາ. ແລ້ວຫຼັງຈາກນັ້ນເຮົາກົດຄຳວ່າສົ່ງ. ຫຼັງຈາກເຮົາກົດຄຳວ່າສົ່ງແລ້ວປຶບ ມັນຈະຂຶ້ນວ່າ success ເນາະ. ຫຼັງຈາກນັ້ນເຮົາກໍມີພຽງແຕ່ລໍຖ້າໃຫ້ເງິນເຂົ້າເນາະ, ບໍ່ເກີນ 5 ຫາ 10 ນາທີເງິນກໍເຂົ້າແລ້ວເນາະ. ວິທີການຝາກເງິນກໍງ່າຍໆແບບນີ້ເນາະ. ຂໍຂອບໃຈສຳລັບການຮັບຟັງຮັບຊົມຈົນຈົບນະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເນາະ.